ທາງໃດ ດົງຂັນຈອງ ເມືອງຊົນນະບູລີ. ເຫັດເຜາະອ່ອນຈ້ະມື້ນີ້. ໂດຍ ເຫັດເຜາະອ່ອນນະ. ແກງໜໍ່ໄມ້ເຮົາກໍຊິແກງມື້ນີ້ເດ້ ພໍດີຄັກເລີຍນະ ໃສ່ເຫັດເຜາະ. ເອົາໄວ້ໃຫ້ເພິ່ນນີ້ຫຼາຍອັນເດືອນແລ້ວນະ. ເອີ ແລ້ວຫວາຍໄດ້ຊັ້ນນະ ບໍ່ໄດ້ບໍ່ ຫວາຍ ສອນເຂົາເຈົ້າຟັງຢູ່. ຫຼາຍເດືອນແລ້ວ. ຫວາຍແນວໜຶ່ງອີກໄດ້ຫວາຍ. ຕອນທີ່ອັນເຫັດເຜາະຍັງອ່ອນຊ່ວງນັ້ນຫັ້ນ ໄຟດັບ ໄຟດັບສາມມື້ ເນົ່າ. ເນົ່າເບິດ. ເນົ່າໝົດ ແລ້ວກໍເຮັດໃໝ່ອີກບາດນີ້. ເອົາ ທຸກຄົນ ບາດນີ້ເຮົາກໍໄດ້ມາຮອດມາເຖິງແມ່ເພິ່ນແລ້ວນະ. ອັນນີ້ກໍເປັນກະຕຸນເພິ່ນຊື້ມາຝາກລູກສາວເພິ່ນວ່າທຸກຄົນ. ໂອ້ຍ ດີອົກດີໃຈນຳເພິ່ນທຸກຄົນ ທັງຖົງແດ່ນະ. ບາດນີ້ກ່ອນອື່ນເຮົາກໍບໍ່ມີຫຍັງຕອບແທນບຸນຄຸນແມ່ເພິ່ນ ກໍມີແຕ່ຄຳອວຍໄຊໃຫ້ພອນໃຫ້ແມ່ເພິ່ນຫັ້ນແຫຼະທຸກຄົນ. ເດີແມ່ເດີ ຂໍໃຫ້ໂຊກໃຫຍ່ເຂົ້າ ໂຊກໃຫຍ່ມະຫາສານເດີແມ່ເດີ. ຄັນມີກິດການງານ ຢ່າຕ່ຳລົງໃຫ້ສູງວິວ ໃຫ້ເປັນຄິວເປັນຂັ້ນ ບໍ່ມີວັນຊິຕ້ອຍຕ່ຳເດີແມ່ເດີ. ຄັນມີການມີງານທຳ ໃຫ້ໄດ້ຍົດເລື່ອນຊັ້ນທະວີຂຶ້ນຢູ່ບໍ່ເຊົາ. ຂໍໃຫ້ໂຊກໃຫຍ່ເຂົ້າ ກໍມີແຕ່ຄວາມສຸກ ອັນຕະລາຍໄພທຸກຢ່າບຽດບຽນຕົວເຈົ້າ. ຂໍໃຫ້ເງິນຄຳເຂົ້າ ໃຫ້ໄຫຼມາຄືນ້ຳແກງເດີແມ່ເດີ. ເອົາ ສະບາຍດີທຸກຄົນ ສະບາຍດີຍາມເຊົ້າໆນະ. ຕອນນີ້ກໍພົບກັບຊ່ອງບ່າວສັນຍາຄົນເດີນປ່າເຊັ່ນເກົ່າເຊັ່ນເຄີຍອີກແລ້ວທຸກຄົນ. ຕອນນີ້ເຮົາຊິໄດ້ໄປເມືອງອາດສະພອນທຸກຄົນ ກໍຄືເຮົາຊິເອົາເຫັດເຜາະໜັງກັບເຫັດເຜາະພາຍໄປຝາກແມ່ເພິ່ນມາຈາກອິດຕາລີທຸກຄົນ. ກໍຄືທາງເຮົາກໍນັບຖືເພິ່ນເປັນແມ່ ຫຼືວ່າເຮົາເອີ້ນແມ່ແຕ່ຊ່ວງເປັນສາຍບຸນພຸ້ນແຫຼະທຸກຄົນ. ແລະເຮົາກໍໄດ້ເອົາເຫັດເຜາະໄວ້ໃຫ້ເພິ່ນ ຈົ່ງໄວ້ໃຫ້ເພິ່ນ ເພິ່ນວ່າຊິມາຢ້ຽມບ້ານນະ. ແຕ່ວ່າຕອນນີ້ເພິ່ນມາຮອດປະເທດລາວ ແລະເພິ່ນຢູ່ເມືອງອາດສະພອນທຸກຄົນ. ຄືທາງແມ່ເພິ່ນ ເພິ່ນກໍມີອັນຈິດໃຈໃສສັດທາ ຄືວ່າຫັ້ນແຫຼະ ເພິ່ນໄດ້ໄປເຮັດວັດບ່ອນຫັ້ນທຸກຄົນ. ເພິ່ນກໍນັດບ່າວສັນຍາໄປພົບບ່ອນຫັ້ນກໍວ່າແມ່ນ. ໄປ ກ່ອນອື່ນໄປຮັບຊົມນຳກັນເລີຍທຸກຄົນ. ອັນນີ້ກໍຄືເຫັດເຜາະທີ່ເຮົາຊິໄປໃຫ້ແມ່ເພິ່ນນະທຸກຄົນ. ອັນນີ້ກໍຄືເຫັດເຜາະໜັງ ອັນນີ້ກໍເຫັດເຜາະໜັງ ເຜາະໜັງ ເຜາະໜັງ ເຜາະພາຍຖົງໜຶ່ງນະ. ເຮົາຊິໄປໃສ່ກ່ອງໂຟມຢູ່ເມືອງພຸ້ນແຫຼະທຸກຄົນ ເພາະວ່າເຮົາແຊ່ແຂງນີ້ມັນກໍຫຼາຍຟ້າຫຼາຍປີແລ້ວກໍວ່າແມ່ນນະທຸກຄົນ. ກໍຄືເຫັດເຜາະນີ້ແຕ່ເດືອນ 11 ພຸ້ນ ເດືອນ 10 ເດືອນ 11 ພຸ້ນນະທຸກຄົນ ແຕ່ເຫັດເຜາະຍັງອ່ອນໆ ຈົນກວ່າເຖິງປັດຈຸບັນນີ້ເຮົາລໍເພິ່ນ ໃນທີ່ສຸດເພິ່ນກໍມາຮອດເມືອງລາວແລ້ວນະທຸກຄົນ. ໄປ ກ່ອນອື່ນໄປຮັບຊົມກັນ. ຕອນນີ້ກຳລັງຊິເຂົ້າເຄື່ອງກອງທຸກຄົນ. ອັນນີ້ຈະເປັນແກ້ງກອກເມືອງຈຳພອນນະ. ຂີ່ຊວຍອີກແລ້ວທຸກຄົນເອີຍ. ມາຮອດນີ້ຕິດລົດຮົ່ວ. ບ້ານຫຍັງກໍແມ່ນີ້ຫະ? ບ້ານໂນນສີທັນ. ພຸ້ນແຫຼະ ຊິມຸ່ງໜ້າໄປອັນນັ້ນເມືອງອາດສະພອນ. ໄປໄກຢູ່. ເອົາມາສູບເບິ່ງດູ ບໍ່ລະ. ຫັ້ນເດ້ຫາອັນສູບ. ຕິດລົດຮົ່ວແລ້ວທຸກຄົນ. ກົດສູບຕົວນັ້ນ. ເດີນທາງຄິດວ່າຊິຮອດບໍ່ຮອດ ຊ່ວງນີ້ກະ 10 ໂມງປາຍແລ້ວນະ. ຊິເຂົ້າໄລຍະ 11 ໂມງນີ້ແຫຼະທຸກຄົນ. ເຮົາຊິໄດ້ປ່ຽນຕີນລົດກ່ອນນະ ຫຼືວ່າປ່ຽນຢາງລົດ. ຊ່າງກໍບໍ່ຢູ່ທຸກຄົນ ຈຳເປັນຕ້ອງໄດ້ງັດເອງເລີຍນະ ເພາະວ່າທາງແມ່ເພິ່ນວ່າຊ່າງໄປແກ້ງກອກ. ເຮົາກໍໄດ້ຖອດເສື້ອເລີຍນະທຸກຄົນນີ້ ຖອດເສື້ອເພື່ອຈະໄດ້ມ້າງ ຫຼືວ່າໄດ້ຈອດເອງຫັ້ນນະ. ເຮົາຈະໄດ້ຖ່າຍຢາງໃໝ່ເລີຍ ເພາະວ່າເຮົາສູບເຂົ້າໄປນີ້ມັນຮົ່ວແຮງ. ຫຼັງຈາກນັ້ນເຮົາກໍຊິໄດ້ເດີນທາງຕໍ່ ກໍຄືເຮົາມາທາງລັດທາງໂນນສີທັນນີ້ນະທຸກຄົນ. ມີແນວເປັ່ງລົມບໍ່ແມ່? ຫື? ແນວເປັ່ງລົມ. ເອົານະເດ້ ເອົາອັນປາຍກະແຈຫັ້ນເດ້ ສີດອອກ. ອໍ ເຮັດລາວນະເຮັດ ເອົາປາຍກະແຈຫັ້ນເດ້. ເອົາ ທຸກຄົນລອງເປັນຊ່າງກ່ອນຈັກມື້ໜຶ່ງ. ທາງຊ່າງເພິ່ນບໍ່ຢູ່ ຈຳເປັນນະ. ເອີ ຈັກໜ້ອຍຄັນເປັ່ງນ້ຳແລ້ວກໍລອງໄປພາຍເຂົ້ານາ. ນ້ຳມັນຍັງຫຼາຍ ແລ້ວເຂົາເຈົ້າພາຍເຂົ້າບໍ່ໄດ້ ເຂົາເຈົ້າພາຍໄປບ່ອນຫວ່ານກ້າ. ແຕ່ບ່ອນຂົວຊິເຈົ້າເຫັນຄົນນະ ໃນບ່ອນຂົວນະຫະ. ເອີ ເຫັນ ເຫັນ. ເດ້ນີ້ເປັ່ງແລ້ວນີ້ ມັນບໍ່ມີບ່ອນເຮັດໄຮ່ເຮັດນາເດ້ວ່າ ພວກທຳມະຊາດ. ລາວຢູ່ໃນຄົວຫັ້ນບໍ່? ເຫັນຢູ່. ຈະໄດ້ມາແລ້ວກໍໄປອັນນັ້ນແຫຼະ ອັນຫາດນາຊ່ອຍໝູ່ແລະ ທີ່ເຮົາໝູ່ກັນມາຊ່ອຍ ໄປແລ້ວ ແລ້ວນີ້ ແລ້ວນະ ເກັ່ງນາແລ້ວ. ແລ້ວ ອັນນັ້ນບໍ່ປ່ອຍນ້ຳຫະ? ໄດ້ປ່ອຍເລີຍ ສາມສີ່ບ້ານເນາະ ບໍ່ມີອັນບ່ອນເຮັດ. ສ້າງຈຳເປັນເດ້ທຸກຄົນ. ແຕ່ກີ້ເຮົາກໍເຄີຍເປັນອັນນັ້ນ ໄປຮຽນສ້ອມແປງມາກ່ອນກໍວ່າແມ່ນ ແຕ່ຮຽນບໍ່ໄດ້ຈົບນະທຸກຄົນ ພໍໄດ້ແກ້ໄຂຕົວເອງກໍວ່າແມ່ນນະ ເຮັດທຸກຢ່າງເຮົາຫັ້ນ. ຢາກແລ້ວນີ້ພັດງັດໃສ່ນີ້ ຈັກຊິວ່າຈັ່ງໃດເນາະ. ກຽດຄືກັນ ມື້ລະສອງເທື່ອ ໄດ້ຊື້ໃສ່ສອງໃສ່. ໃຜ? ຫວຽດມາປ່ຽນ. ຫວຽດ. ເອີ ຫວຽດມາສົ່ງເຄື່ອງ. ສຳເລັດທຸກຄົນ ບາດນີ້ມີແຕ່ສູບລອງເບິ່ງວ່າມັນໄດ້ຫຼືບໍ່ໄດ້ນະ. ຢາກໃຫ້ບ່າວຫຼ້າເຮັດ ກະເພິ່ນຄິດວ່າເພິ່ນເປັນດອກ ເພິ່ນກໍບໍ່ເປັນວ່າ. ເຈົ້າຢາກສູບລົມລະບອກໄປເດີ ຂ້ອຍຊິເປີດລົມ. ຊິສູບດຽວນີ້ແຫຼະ. ເອີ ມັນເປີດ. ເອົາແຂງໆໂລດເນາະຫຼານເນາະ. ຈັດໄປ. ສ່ຳນີ້ພໍບໍ່ ຫຼືວ່າເປັ່ງລົງອີກ? ພໍ ພໍເນາະ. ພໍແລ້ວ. ແລ້ວ ສຳເລັດທຸກຄົນ. ບ່າວສັນຍາເປັນຄົນປ່ຽນ. ບັດນີ້ມີແຕ່ເຮົາຊິໄດ້ເດີນທາງຕໍ່ນະ. ບໍ່ຮູ້ວ່າຊິຮອດເມືອງອາດສະພອນນີ້ຈັກໂມງນະທຸກຄົນ. ເພາະວ່າທາງແມ່ເພິ່ນຢູ່ເມືອງອາດສະພອນແລ້ວເພິ່ນວ່າ. ໄປ ເດີນທາງເລີຍທຸກຄົນ. ເຮົາຈະໄດ້ລັດມາທາງບ້ານໂນນສີທັນທຸກຄົນ. ຕອນນີ້ເຮົາຮອດດອນແຍງແລ້ວນະ, ເຮົາຮອດອ່າງຊຸຍກໍວ່າແມ່ນ. ເຮົາຈະໄດ້ໂງ່ຂຶ້ນພຸ້ນຄືເກົ່າທຸກຄົນ. ພຸ້ນແຫຼະ ທາງອ່າງນ້ຳຊຸຍນີ້ນະ. ອັນນີ້ເປັນອ່າງນ້ຳຊຸຍ ຫຼືວ່າອ່າງເກັບນ້ຳທີ່ເມືອງຈຳພອນນະທຸກຄົນ. ນີ້ແຫຼະທຸກຄົນ ທີ່ໄວລຸ້ນຫຼາຍໆຄົນເຂົາເຈົ້າຈະມາທ່ຽວໃນນີ້ແຫຼະເນາະ. ອັນນີ້ຈະເປັນອ່າງນ້ຳຊຸຍນະ ເມືອງຈຳພອນ. ນີ້ ຢູ່ພຸ້ນຈະເປັນວັດ ຄົນວັດກາງນ້ຳນະ. ຜູ້ໃດຢາກມາທ່ຽວມາຊົມກໍມາໄດ້. ບ່າວສັນຍາກາຍມາເສັ້ນທາງນີ້ພຸ້ນແຫຼະ. ເຮົາມຸ່ງໜ້າເມືອງອາດສະພອນ ບ້ານໂນນອຸດົມທຸກຄົນ. ມາຜິດທາງແຫຼະທຸກຄົນ. ຕອນນີ້ເຮົາຮອດດົງເຫັນ ດົງເຫັນໃນເມືອງອາດສະພອນເນາະ ອາດສະພັງທອງ. ທາງນີ້ທາງໄປອາດສະພອນ ແຕ່ເມືອງເຮົາຊິໄປອຸທຸມພອນ ກໍຄືເຊໂນທຸກຄົນ. ໄປທາງຜິດແລ້ວ ບ່າວສັນຍາ. ບັດນີ້ຊິໄດ້ກັບຄືນແຫຼະທຸກຄົນ. ຈາກນີ້ໄປຈັກຫຼັກແມ່? ປະມານເທົ່າໃດ 30 ເນາະ. ປາດໂທ້ ປະມານ 30 ນະ. ມັນບໍ່ແມ່ນໃກ້ໆ. ຄັນວ່າທາງ ບໍ່ ເຮົາໄປຖືກຫັ້ນ ໄປທາງຫຼັກ 35 ຖືກເນາະ. ແມ່ນໆ. ອໍ ຫຼັກ 35 ອອກມາກໍມີໂຄ້ງເຊໂນຫັ້ນແຫຼະ. ໂດຍ ໂດຍ. ເອົາໄປກ່ອນເດີ ຂອບໃຈຫຼາຍໆເດີ. ໄປທາງຜິດອີກແລ້ວທຸກຄົນ ເມື່ອຍເດ້. ຕອນນີ້ເດີນທາງມາຮອດເຊໂນແລ້ວນະທຸກຄົນ ເພື່ອຊິໄດ້ມາຮອດພໍແຮງເນາະ ບໍ່ລະ. ແມ່ນ. ເມື່ອຍບໍ່? ເມື່ອຍ ຂັບລົດໄປປະມານ 3-4 ຊົ່ວໂມງ. ເຮົາເບິ່ງ ເຮົາບໍ່ຮູ້ເມືອງເນາະ ບໍ່ຫຼ້າເນາະ. ແມ່ນ. ບໍ່ຮູ້ເມືອງນະທຸກຄົນ ກໍເລີຍວ່າວັງເວງ ວັງເວງ ຈົນເພິ່ນສົ່ງຕຳແໜ່ງມາຈັ່ງໄດ້ເຫັນນະທຸກຄົນ. ບັດນີ້ເຮົາກໍໜ້າຈະຖືກ ເຮົາແລ່ນໆຕາມຕຳແໜ່ງແມ່ນບໍ່? ແມ່ນ. ລົດຫຼາຍນະທຸກຄົນ ມາຮອດນີ້. ເປັນໃດເວລາຂັບລົດຫຼາຍນີ້ ຕື່ນຢູ່ບໍ່? ກໍຕື່ນຢູ່ຈັກເລັກນ້ອຍ. ເບິ່ງແດ່ເດີ. ບໍ່ເຄີຍຂັບລົດເຂົ້າເມືອງໃດ. ບໍ່ເຄີຍຂັບລົດເຂົ້າເມືອງ. ແມ່ນ. ເອົາ ເຂົ້າກັນເບິ່ງໄປນີ້ແຫຼະທຸກຄົນ. ເຮົາຕ້ອງສັງເກດຕຳແໜ່ງໄປເລື້ອຍໆນະທຸກຄົນ. ເພາະສະນັ້ນແລ້ວ ເຮົາຈະບໍ່ໄດ້ເຫັນແມ່ເພິ່ນ ຫຼືວ່າດົນໆໄດ້ພໍ້ແມ່ເພິ່ນເທື່ອໜຶ່ງນະ ກໍຄືທາງເຮົາພໍ້ກັນແຕ່ທາງໂທລະສັບນະທຸກຄົນ ແຕ່ບໍ່ໄດ້ເຫັນຕົວຈິງຂອງເພິ່ນ. ມື້ນີ້ມີໂອກາດມີເວລາ ເພິ່ນໄດ້ມາທ່ຽວ ສປປ ລາວ ເພິ່ນມາຈາກອິຕາລີ ເຮົາກໍໄດ້ເດີນທາງໄປຫາເພິ່ນນະ. ກໍຄືເຮົາຢາກໄປຝາກໃຫ້ເພິ່ນ ກໍມີເຫັດເຜາະນີ້ແຫຼະທຸກຄົນ ພໍໄດ້ໃຫ້ເພິ່ນກິນ ເພິ່ນໄດ້ກິນສ່ຳນີ້ກໍທາງບ່າວສັນຍາກໍດີໃຈນະທຸກຄົນ. ມາແຕ່ 8 ໂມງທຸກຄົນ ກໍຫາຮອດບ້ານນາອຸດົມນະ. ໂອ້ ໄກຂະໜາດທຸກຄົນ ຄິດວ່າຊິບໍ່ໄກນະ. ນີ້ ໄປກັບໄປພຸ້ນ ເຮົາກໍເບິ່ງຕາມຕຳແໜ່ງໄປເລື້ອຍໆທຸກຄົນ. ກຳລັງຮອດນະທຸກຄົນ. ໂອ້ ເພື່ອຊິຮອດ. ເອົາ ສະບາຍດີເດີພໍ່ເດີ. ສະບາຍດີເດີ. ໂດຍ ກິນເຂົ້າກິນປາກ່ອນນະມາຫຳ. ກິນແຫຼະ ມີແຕ່ຊິໄປຫາແມ່ເພິ່ນເລີຍໂລດແຫຼະ. ເອີ ພໍໄປກໍຕະກີ້ວ່ານັ້ນ ຖາມທາງນັ້ນເຂົາເຈົ້າບໍ່ຮູ້ຊ້ຳ ທາງບ້ານອັນໂນນວິໄລ ເຂົາເຈົ້າບໍ່ຮູ້ໂນນອຸດົມ. ແມ່ນແລ້ວ ຄືວ່າແລ້ວມັນໄກເນາະ. ດົງບ້ານນັ້ນພຸ້ນ ເລກ 9 ພຸ້ນນະ. ໂດຍ. ເອີ ມັນຄົນລະເສັ້ນທາງ. ເອົາ ເຊົາເມື່ອຍກ່ອນບໍ່ລະ. ເຈົ້າ. ຮອດແລ້ວນະທຸກຄົນ ບາດນີ້ ໄປໄດ້ບໍ່ລະ ເມື່ອຍບໍ່? ໂອ້ ຈົນປວດກົ້ນ 4 ຊົ່ວໂມງ 5 ຊົ່ວໂມງພຸ້ນແຫຼະ ວ່າບໍ່ຈັກ. ເຮົາມາແຕ່ 8 ໂມງບໍ່? 8 ໂມງ. ຕອນນີ້ຈັກໂມງ? ຕອນນີ້ບ່າຍໂມງປາຍ. ເຮົາບໍ່ຮູ້ເສັ້ນທາງ. 5 ຊົ່ວໂມງ. ເຈົ້າຢູ່ບ້ານໃດຊັ້ນນະລູກ? ເມືອງຊົນພໍ່. ຢູ່ເມືອງຊົນ. ເພິ່ນອອກນາແລ້ວນະທຸກຄົນ ເຮົາກໍຊິໄດ້ອອກນຳເພິ່ນຢູ່ນາພຸ້ນແຫຼະ. ເພິ່ນວ່າເພິ່ນອອກໄປທ່ຽວຊົມທຳມະຊາດ ເພິ່ນວ່າ. ໄປທຸກຄົນ ບາດນີ້ໄດ້ອອກນາອີກນະທຸກຄົນ ເພາະວ່າເພິ່ນໄປທ່ຽວທຳມະຊາດ ເພິ່ນມັກທຳມະຊາດທາງແມ່ ເຮົາກໍໄດ້ນຳໄປ. ຄືຈຸດປະສົງເຮົາມາໃນມື້ນີ້ກໍຢາກມາຫາເພິ່ນຫັ້ນແຫຼະທຸກຄົນ. ພຸ້ນ ໜ້າຈະແມ່ນລົດຕູ້ຄັນນັ້ນ. ມາຮອດແລ້ວນະທຸກຄົນ ບາດນີ້ ເພື່ອຊິໄດ້ຮອດພໍແຮງນະ. ຕອນນີ້ມາຮອດເພິ່ນແລ້ວ ບໍ່ຮູ້ວ່າເພິ່ນຢູ່ໃຈໃດນະທຸກຄົນ. ບໍ່ເຫັນໜ້າເພິ່ນຈັກເທື່ອ. ບໍ່ເຄີຍເຫັນໜ້າເພິ່ນຈັກເທື່ອນະ. ຈັກຊິເຂົ້າໄປທັກໄປບໍ່ຮູ້. ໄປ ບໍ່ລະ. ໂດຍ ເອົາ ສະບາຍດີເດີ. ສະບາຍດີເດີ. ໂດຍ ໂດຍ ກຳລັງຮອດ. ໃສແມ່ເພິ່ນ ຢູ່ໃສແມ່ເພິ່ນ? ເດ້ ແມ່ເພິ່ນນັ່ງໃນຮົ່ມ. ອໍ ໂດຍ ໂດຍ ໂດຍ. ສະບາຍດີ ສະບາຍດີ. ໂດຍ ເພື່ອຊິມາຮອດນຳທາງ ມາຖາມເຂົາເຈົ້າ ເຂົາເຈົ້າບໍ່ຮູ້. ຄືວ່າແລ້ວ ມັນເມືອງດຽວຢູ່ ແຕ່ມັນໄກ. ແມ່ນແຫຼະ. ມັນໄກ ມັນຢູ່ຄົນລະເຂດ. ໄປ ບໍ່ລະ ຖືອັນ ແມ່ເພິ່ນຢູ່ທາງ ກ້ອງມາເລີຍ. ຮົ່ມໄມ້ນະ. ໄປ ໄປກ່ອນເດີ. ເຈົ້າ ເຈົ້າ ເຈົ້າ. ຊິລົງຕຶກແຮບໍ່ນີ້? ໂດຍ ນັ້ນແຫຼະ. ແມ່ນລະ. ໂດຍ ໂດຍ ມ່ວນເນາະຢູ່ພີ້ເນາະ. ມ່ວນທຸກຄົນເລີຍ. ເກັບສະຫງອກສະແຫງງໄປນີ້ເນາະ. ໂດຍ ແມ່ນ ຂອງທຳມະຊາດເດ້ນີ້ໄດ໋. ຂະແຍງຂອງທຳມະຊາດ ຢູ່ບ້ານເຮົາກໍມີຫຼາຍທຸກຄົນ. ສະບາຍດີແມ່. ເອົ້າ ສະບາຍດີ. ມາແລ້ວ. ໂດຍ ມາແລ້ວ. ໂອ້ ເພື່ອຊິຮອດ. ໂອ້ ໂດຍ ໂດຍ ໂດຍ. ເອົາ ສະບາຍດີເດີ. ເອົາໄປລູກ. ຮອດແລ້ວ ຮອດແລ້ວ. ສະບາຍດີເດີ. ເອົາ ລັບຢູ່ເດີ ລັບຢູ່. ມາຮອດແມ່. ນີ້ຫວາ ຄູບາ ນີ້ຫວາລູກ ບໍ່ແມ່ນ. ໜ້າຈະເປັນທາງຊາວບ້ານທຸກຄົນ. ເລີກສອງຄົນນີ້ຫວາ? ໂດຍແມ່. ອ້າວ ຄືບອກຄອບຄົວມານຳຫວາ? ແມ່ນແລ້ວວ່າ ລູກບໍ່ໄດ້ຂັບລົດໃຫຍ່ມາ ອັນ ເອົາລົດຈັກມາ ມັນໃກ້ ເອົາລົດຈັກມາເລີຍ. ເອົາລົດຈັກມາ. ໂດຍ. ໂອ້ຍ ມື້ເຊົ້ານີ້ຄັນມາທັນແລ້ວໄປງານ ໂອ້ຍ ບັກຄັກໆແລ້ວ ລົງໃນວິດີໂອ. ລູກມາບໍ່ທັນ. ລູກມາແຕ່ 8 ໂມງພຸ້ນໄດ໋ແມ່. ເອົາມານັ່ງນຳກັນ. ເອົາເຂົ້າບໍ່ລະ ເຂົ້າໄປນັ່ງ. ແມ່ລູກຊາຍເຂົາເພິ່ນ. ໂດຍ ໂດຍ. ເດີ ເຂົ້າກ້ອງ ໄປນຳ ອັນໃດ ເອົານະ ເຂົ້າໂລດ ເຂົ້າໂລດ. ມາເຂົ້າ ມາເຂົ້າ. ມາເປັນ FC ລາວ. FC ເດີ. ຝາກ FC. ເອົາ ທາງໃດ ເພິ່ນຄືໃສ່ເຂົ້າ ດົງຄັນຈອງ ເມືອງຊົນນະບູລີ. ເຫັດເຜາະອ່ອນຈ້ະມື້ນີ້. ໂດຍ ເຫັດເຜາະອ່ອນແດ່. ແກງໜໍ່ໄມ້ເຮົາກໍຊິແກງມື້ນີ້ເດ້ ພໍດີຄັກເລີຍນະ ໃສ່ເຫັດເຜາະ. ເອົາໄວ້ໃຫ້ເພິ່ນນີ້ຫຼາຍອັນເດືອນແລ້ວນະ. ເອີ ແລ້ວຫວາຍເດ້ຊັ້ນນະ ບໍ່ໄດ້ບໍ່ ຫວາຍ ສອນເຂົາເຈົ້າຟັງຢູ່. ຫຼາຍເດືອນແລ້ວ ຫວາຍແນວໜຶ່ງອີກໄດ້ຫວາຍ. ຕອນທີ່ອັນເຫັດເຜາະຍັງອ່ອນຊ່ວງນັ້ນຫັ້ນ ໄຟດັບ ໄຟດັບສາມມື້ ເນົ່າ ເນົ່າເບິດ ເນົ່າເບິດ ແລ້ວກໍເຮັດໃໝ່ອີກບາດນີ້. ຄິດວ່າແມ່ຊິຂຶ້ນໄປພຸ້ນດອກ ວ່າຊິໃຫ້ເຂົາເຈົ້າສັບຫວາຍ ເຂົາເຈົ້າຖ້າຢູ່. ໄດ້ຍິນແມ່ວ່າ ຄາດຈະບໍ່ໄດ້ໄປແລ້ວວ່າ ກໍເລີຍວ່າເອົາເຫັດເຜາະມາສົ່ງເພິ່ນເລີຍ. ມື້ອື່ນເພິ່ນຊິພາອອກໄປທ່ຽວ ແລ້ວມື້ເຮົາກໍເມືອເນາະ ຕອນເຊົ້າເດ້ ແມ່ນບໍ່ຄູບາຫຼາຍ ຄູບາຫຼາຍ? ໂດຍ ເປັນໄດບໍ່ຫຼ້າ ເມື່ອຍບໍ່? ເມື່ອຍບໍ່? ເປັນຈັ່ງໃດ? 4 ຊົ່ວໂມງ 5 ຊົ່ວໂມງ. ເຫັນບໍ່ແມ່ນໄປນຳກັນຄູ່ກັນຫວາ? ເຫັນຢູ່ ໂດຍ ໄປນຳກັນ ໄປນຳກັນຢູ່. ເມື່ອຍເນາະບໍ່ຫຼ້າເນາະ? ທຳມະດາ. ເມື່ອຍກໍມາ ມາດ້ວຍໃຈ. ໂດຍ ຢາກເຫັນແມ່ ມາເຫັນແມ່ນີ້ ໂອ້ຍ ດີອົກດີໃຈແຫຼະບາດນີ້. ຢາກໃຫ້ເພິ່ນໄດ້ກິນເຫັດເຜາະ ກໍວ່າແມ່ນ ເພາະວ່າທາງແມ່ເພິ່ນກະ ຂອງຝາກຂອງຕ້ອນ. ໂດຍ ແມ່ນ ທຳມະຊາດບ້ານເຮົາ ທຳມະຊາດບ້ານເຮົາ ຂອງທຳມະຊາດບ້ານເຮົາ. ມາທ່ຽວທຳມະຊາດເລີຍບໍ່ແມ່ນີ້? ມາທ່ຽວທຳມະຊາດ. ຢ່າວ່າ ໂອ້ຍ ຄັນຊັ້ນມາຕອນເຊົ້າແລ້ວໄດ້ເຫັນພວງມາໄລເງິນ ປານນັກຮ້ອງເນາະ. ໂດຍ ນີ້ມືກໍເຕັມເລີຍ ທັງຫ້າດິວນີ້ນີ້ພໍ ມາບໍ່ທັນ ມາເອີຍ ຍັງວ່າເສຍດາຍມາບໍ່ທັນ ຈົນມາຮອດນີ້ແລ້ວກະ. ໂດຍ ແມ່ນ ບ່າວຫຍັງກໍບ່າວ ບ່າວສັນຍາ ບ່າວສັນຍາ ບ່າວສັນຍາ. ໂດຍ ຊິເຂົ້າໄປຕິດຕາມເດີ. ບຸນມື້ເຊົ້ານີ້ບໍ່ແມ່? ແມ່ນລະ ມື້ເຊົ້ານີ້. ຄືວ່າແຫຼະ ບຸນບໍ່ຮອດ ເພາະວ່າຂອງ ແຕ່ວ່າຂອງແມ່ເຈົ້າເອົາມາ ອັນ ໂດຍ ເທົ່າໃດກໍ 100 ປາຍລ້ານເນາະ ຂອງທີ່ແມ່ມາໃຫ້ເພິ່ນ 100 ກວ່າລ້ານ. ໂດຍ ສາທຸ 120 ລ້ານ ແລ້ວກໍເຈົ້າຕໍ່ຍອດນຳອີກ 130 133 133 ລ້ານ 40 ພັນ 40 ພັນ. ໂດຍ ບໍ່ຄິດວ່າຊິໄດ້ຫຼາຍປານນັ້ນ ແຕ່ຕໍ່ຍອດກັນໄດ້ຫຼາຍໆ ຫຼັກງາມອີກຊ້ຳ. ລູກກະບືນກໍຊິໄດ້ເດີນທາງໄປເຮັດວັດຢູ່ກັບບ້ານອັນນັ້ນຄືເກົ່າ ບ່ອນທີ່ແມ່ອັນສົ່ງເງິນໃຫ້ໄປ. ໂດຍ ແມ່ນ ໄປເຮັດນຳຫັ້ນ ເພາະວ່າເຂົາເຈົ້າຢາກຊື້ໂລຊິງເດ້ ຊິໄປຊື້ໂລຊິງໃຫ້ເຂົາເຈົ້າອີກ. ເອົາ ທຸກຄົນ ມາຮອດມາເຖິງແລ້ວບັດນີ້ ມາເຫັນແມ່ເພິ່ນຕົວຈິງແລ້ວນະທຸກຄົນ. ເປັນຈັ່ງໃດເຫັນຕົວຈິງ ເປັນຈັ່ງໃດລະຕົວຈິງ? ຍັງໜຸ່ມຢູ່ເພິ່ນກໍໄດ້ທຸກຄົນ ຍັງໜຸ່ມຢູ່. ຄິດວ່າອັນ ບ່າວຫຼ້າຄາດວ່າເພິ່ນນີ້ຈັກປີບ່າວຫຼ້າ? ປະມານວ່າ ປະມານ 60 60 ແມ່ນ ປະມານ 60 ປາຍ ເຖົ້າບໍ່ລະວະ ບໍ່ທັນຮອດ 60 ກໍໃຫ້ລະວະ. ແນ່ໃຈວ່າ 60? ເບິ່ງຄັກໆດູ ເບິ່ງຄັກໆດູ. ເອີ ທາຍເບິ່ງດູ ທາຍເບິ່ງດູ ເລກຊິອອກຕົວໃດ ຊິຖືກເລກບໍ່ລະ ລອງທາຍດູ. ແຕ່ເຮົານີ້ບໍ່ທາຍ ເຮົາຮູ້ແລ້ວ. ເຈົ້າຄືຮູ້? ຮູ້ ແມ່ບອກ. ອ້າວ ປະມານ 60 ປາຍ 60 ບໍ່ຮອດ 65 ຄິດວ່າ 65 ແມ່ນ ຄິດວ່າ ບັດ ບອກດູບັດນີ້ ສະເຫຼີຍດູແມ່. ສະເຫຼີຍຫວາ? ໂດຍ 74. ໂອ້ ຈົນບໍ່ຢາກເຊື່ອຜູ້ໃດ. ໂດຍ ເພິ່ນຍັງໜຸ່ມຢູ່ເນາະ. ຍັງໜຸ່ມຢູ່ ເພິ່ນຍັງໜຸ່ມ ໜ້າໃສ ໜ້າໃສໃບຫຸ່ງເພິ່ນນະ. ຄັນໄປທຽບໃສ່ພໍ່ແມ່ເຮົານີ້ ຕ່າງກັນນັກເນາະ. ພໍ່ແມ່ເຮົາເຖົ້າກວ່າ. ແມ່ຂ້ອຍ 60 ກວ່າ ຍັງກວ່ານີ້. ເຖົ້າ. ຈາກນີ້ໄປຫາບ້ານ ຫຼືວ່າຫາເຮືອນລູກເລີຍ 2 ຊົ່ວໂມງກັບ 8 ນາທີ 97 ຫຼັກ. 97 ກິໂລ. 97 ຫຼັກ. ຄັນເມືອລະທາງ 97 ຫຼັກ. ໂດຍ ຖືວ່າໄກສົມຄວນນະ. ໄກເຕີບທຸກຄົນ. ເບິ່ງໂລເຄຊັນນັ້ນນີ້. ແມ່ບໍ່ໄດ້ໜາວບໍ່ຍາແມ່? ໂອ້ຍ ຢູ່ພຸ້ນມັນເມືອງໜາວ ມານີ້ມັນບໍ່ຈັກໜ້ອຍ ຈົນພຸ້ນຈະເປັນນ້ຳກ້ອນ. ຜູ້ໃດກໍຢ້ານແຕ່ໜາວ ຈົນເປັນນ້ຳກ້ອນ. ລົດນີ້ຈອດໄວ້ໜ້ອຍໜຶ່ງ ໄດ້ແປວ່າຂາວ. ທາງແມ່ເພິ່ນຢູ່ແຕ່ເມືອງໜາວນະທຸກຄົນ. ແມ່ນ. ມາສຳຜັດອັນເມືອງຮ້ອນ ລອງເບິ່ງເມືອງລາວ ຄືເມືອງຮ້ອນ ແລະ ເມືອງແດດ. ແມ່ນ ມາກິນອາກາດສົດແດ່. ທາງບ່າວຫຼ້າວ່າເພິ່ນ 60 ປາຍປີ ບັດເພິ່ນສະເຫຼີຍພັດ 70 ປາຍທຸກຄົນ. ອັນນີ້ລະຍັງໃສ່ໜ້ອຍໃສ່ຫຼາຍຢູ່ເດ້ ບາງຄົນມີແຕ່ວ່າ 40 ປາຍ. ໂດຍ. ໂອ້ 40 ປາຍ 50 ນີ້ ປາຍ ມາຮອດແລ້ວທຸກຄົນ ບ້ານນີ້. ສະແດງວ່າລູກນີ້ທາຍໃກ້ຄຽງເຕີບ. ໃກ້ຄຽງ ມີແຕ່ຜູ້ດຽວໃກ້ຄຽງ. ໃກ້ຄຽງຢູ່. ລູກຊາຍກໍ 51 ປີແລ້ວເດ້. ໂດຍ. ຜູ້ທີສອງຫັ້ນ 42 41 ເຂົ້າ 40. ມາລາວອັນ ຄັ້ງທີສອງ ຫຼື ຄັ້ງທີສາມແມ່ນີ້? ຫຼາຍຄັ້ງຢູ່ ແຕ່ວ່າມານີ້ເປັນຄັ້ງທີສອງ. ຄັ້ງທີສອງ. ແຕ່ວ່າມານີ້ແຕ່ກີ້ມັນຢູ່ວຽງຈັນ. ໂອ້ ແລ້ວບັງເອີນມາພໍ້ວ່າບຸນສຳພັນ ແລ້ວມາໄດ້ຊ່ວຍວັດນີ້ຊື່ໆນັ້ນແຫຼະ. ໂດຍ ໂດຍ. ດ້ວຍຄວາມບັງເອີນ. ສາທຸ. ໂດຍ. ເອີນມາພໍ້ເພິ່ນຢູ່. ເປັນໄດບໍ່ລະ ຂາເມືອນີ້ ໄວຢູ່ບໍ່? ຂ້ອຍຄິດວ່າໜ້າຈະປະມານ 3 ຊົ່ວໂມງ. 3 ຊົ່ວໂມງ. ແມ່ນ. ແຕ່ເພິ່ນໄລ່ໃນນີ້ຫັ້ນ 2 ຊົ່ວໂມງ ກັນອັນນັ້ນ ກັບ 6 ນາທີ. ກັນເມື່ອຍ. ກັນເມື່ອຍ ແຕ່ບໍ່ຮູ້ວ່າເພິ່ນແລ່ນລົດຫຼາຍປານໃດເນາະ ທີ່ເພິ່ນເດົາໃຫ້ນີ້ນະ ໃນໂລເຄຊັນນີ້. ຄັນເອົາຕາມນັ້ນກໍປະມານ 80 ທີ່ຂີ່ມານີ້ແມ່ນຂີ່ມາແຕ່ວຽງນີ້ກໍຂີ່ 80 ກໍຢູ່ປະມານ ອອກ 2 ໂມງເຄິ່ງ. ໂອ້ 80 ນີ້ຄືຊິເອົານຳບໍ່ໄດ້ແຫຼະເນາະ. ບໍ່ຮອດດອກ. ບໍ່ຮອດ ທາງມັນບໍ່ດີແມ່ນບໍ່? ມີກະເປົາໃນຕົວນະ ໄວ້ໃຫ້ເມຍຈະເປັນແນວກິ້ງໜ້າອັນນາ. ໂອ້ ເຮົານັ້ນກໍສັ່ນໃຫ້ໜ້າເຮົາເຄັ່ງຫັ້ນນະ. ແລ້ວກະເປົານີ້ເປັນຊຸດ ອັນນີ້ຂອງຈາກປະເທດແມ່ເດ້ນີ້ ຄັນລາວບໍ່ໄດ້ໃຊ້ ເທີເອົາໃສ່ຖົງນີ້ມ້ຽນໄວ້. ໂດຍ. ມັນຈັ່ງຄ່ອຍ ມັນທົນທານໄດ້ດົນ. ແລ້ວກໍອັນນີ້ໃຫ້ລາວປ່ຽນໃສ່ ປັນ ໄປໃຫ້ລາວປັນໃສ່ ປ່ຽນໃສ່ນີ້ນະ. ໂດຍ. ເພິ່ນກໍມີເມຍຢູ່ບໍ່? ມີຄອບຄົວບໍ່? ມີ ມີ ໂດຍ ມີເມຍຄືກັນ. ມີຄອບຄົວ. ຈະຊິເອົາຕົວໃດໃຫ້ເມຍເຈົ້າເລືອກ ຊິປັນໃຫ້ລາວແດ່. ໂດຍ. ເມືອລາວແລ້ວ ໃຫ້ເພິ່ນຕົວໃດກໍໄດ້ ເດີ. ໂດຍ. ເອົາເດີ ມັກຕົວໃດ ເອົາ ມັນມີຢູ່ນີ້ກໍພວງກຸນແຈ. ນີ້ເປັນເຄື່ອງໝາຍປະເທດອົດສະຕຣາລີ ໃຊ້ສຳລັບພວງກຸນແຈ ຂອງນັ້ນກໍມີຢູ່ຫັ້ນເດີ. ໂດຍ. ໃຜຊິເອົາແນວໃດກໍໄດ້ເດີ ປັນກັນ. ໂດຍ. ບໍ່ມີຫຍັງມາຝາກ. ອັນນີ້ ໂອ້ຍ ສ່ຳນີ້ກໍຫຼາຍແລ້ວແມ່ເອີຍ. ອັນນີ້ໄວ້ເປັນເຄື່ອງຄຳເກົ່າ ເປັນເຄື່ອງໃນຂອງນັ້ນເມືອ ແລ້ວກໍເຈົ້າຖືທັງເຄື່ອງບິນ. ປ້ານີ້ເອົາມາແຕ່ພຸ້ນເລີຍບໍ່ແມ່? ແມ່ນລະ ຂອງເອົາມາແຕ່ພຸ້ນໝົດນັ້ນ. ໂອ້ ເຄື່ອງຫັ້ນນະ ຊຸດກ່ອນຫັ້ນແມ່ນອັນນະ 500 ກິໂລ ມາຊຸດນີ້ຫັ້ນເທົ່າແລ້ວ ເຮົາຍົກບໍ່ໄຫວເດ້. ໂດຍ. ເຮົາມັດ ມັນຕ້ອງມັດຫຼາຍໆ ແລ້ວກິ້ງໆ ຍົກຂຶ້ນຊັ່ງເດ້ ເພາະວ່າມັນບໍ່ໃຫ້ແກັດ ມັນບໍ່ໃຫ້ເກີນ 30 ກິໂລ ບາດເຮົາຕ້ອງໃຫ້ມັນຫຼຸດ ເພາະນ້ຳໜັກຂອງເຮົາກັບຂອງເຂົາ ຢ້ານມັນບໍ່ຄືກັນ. ເອົາ ທຸກຄົນ ບັດນີ້ເຮົາກໍໄດ້ມາຮອດມາເຖິງແມ່ເພິ່ນແລ້ວນະ. ອັນນີ້ກໍເປັນກາຕູນເພິ່ນຊື້ມາຝາກລູກສາວເພິ່ນວ່າທຸກຄົນ. ໂອ້ຍ ດີອົກດີໃຈນຳເພິ່ນທຸກຄົນ ທັງຖົງແດ່ນະ. ບັດນີ້ກ່ອນອື່ນເຮົາກໍບໍ່ມີຫຍັງຕອບແທນບຸນຄຸນແມ່ເພິ່ນ ກໍມີແຕ່ຄຳອວຍໄຊໃຫ້ພອນໃຫ້ແມ່ເພິ່ນຫັ້ນແຫຼະທຸກຄົນ. ກໍຄືເພິ່ນກໍຢູ່ຈໍ້ໆນີ້ແຫຼະ ເຮົາກໍດີອົກດີໃຈທີ່ໄດ້ເຫັນໜ້າເຫັນຕາເພິ່ນ ແມ່ນບໍ່ວະລະ? ເອົາ ກ່ອນອື່ນເຮົາຊິອວຍພອນໃຫ້ແມ່ເພິ່ນກ່ອນ ເພາະວ່າກາຕູນໜ່ວຍນີ້ເພື່ອເພິ່ນຊິຖືມາໄດ້ແຕ່ປະເທດ ອອສເຕຣເລຍ. ອອສເຕຣເລຍ. ພໍແຮງເນາະແມ່ເນາະ. ຂີ່ເຄື່ອງບິນມານີ້ຈັກມື້ແມ່? 9 ຊົ່ວໂມງ. 9 ຊົ່ວໂມງນະທຸກຄົນ. ແມ່ນ. ເອົາ ກ່ອນອື່ນເຮົາຊິອວຍໄຊໃຫ້ພອນໃຫ້ແມ່ເພິ່ນກ່ອນ. ສາທຸເດີແມ່ເດີ ຂໍໃຫ້ໂຊກໃຫຍ່ເຂົ້າ ໂຊກໃຫຍ່ມະຫາສານເດີແມ່ເດີ. ຄັນມີກິດການງານ ຢ່າຕ່ຳລົງໃຫ້ສູງວິວ ໃຫ້ເປັນຄິວເປັນຂັ້ນ ບໍ່ມີວັນຊິຕ້ອຍຕ່ຳເດີແມ່ເດີ. ຄັນມີການມີງານທຳ ໃຫ້ໄດ້ຍົດເລື່ອນຊັ້ນທະວີຂຶ້ນຢູ່ບໍ່ເຊົາ. ຂໍໃຫ້ໂຊກໃຫຍ່ເຂົ້າ ກໍມີແຕ່ຄວາມສຸກ ອັນຕະລາຍໄພທຸກຢ່າບຽດບຽນຕົວເຈົ້າ. ຂໍໃຫ້ເງິນຄຳເຂົ້າ ໃຫ້ໄຫຼມາຄືນ້ຳແກງເດີແມ່ເດີ. ໃຫ້ນັ່ງນັບແຕ່ແບັງແລງເຊົ້ານັບບໍ່ໄຫວ. ສາ ທຸ ຂໍໃຫ້ສົມພອນພະ ໂດຍ ພອນທີ່ສົ່ງມາໃຫ້ແມ່ນີ້ກໍຂໍສົ່ງໃຫ້ພວກລູກທັງສອງໃຫ້ມີສຸຂະພາບແຂງແຮງ. ຄິດສິ່ງໃດກໍຂໍໃຫ້ໄດ້ ໃຫ້ຄຸນພະຮັກສາ ເທວະດາຄຸ້ມຄອງເດີ ໄປໃສຕະຫຼອດປອດໄພເດີ ທັງສອງຄົນ. ສາທຸ. ກ່ອນອື່ນກໍບໍ່ມີຫຍັງຫຼາຍເນາະ ເຮົາກໍມີເວລາມາຫາແມ່ເພິ່ນເລັກໆນ້ອຍໆ ມາແຕ່ເຊົ້າພຸ້ນແຫຼະທຸກຄົນ ແຕ່ວ່າມັນບໍ່ຮູ້ເສັ້ນທາງມານະ. ແມ່ເພິ່ນກໍຊິໄປຫາເລາະຖ່າຍທຳມະຊາດ ຫຼືວ່າຫາເລາະຊົມບັນຍາກາດເນາະ. ທາງເຮົາກໍຊິກັບກ່ອນເດີແມ່ເດີ. ເຈົ້າ ຂອບໃຈຫຼາຍໆເດີ. ຂອບໃຈຫຼາຍໆເດີແມ່ເດີ ທັງສອງຄົນເດີ. ເອົາ ປອດໄພເດີ ຢູ່ດີມີແຮງເດີ. ກັບກ່ອນເດີ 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 ຄູບາເດີ. ທາງແມ່ກໍຂໍໃຫ້ອາຍຸໝັ້ນຂວັນຍືນເດີ. ສາ ທຸ ຈະໄດ້ມາຫາອີກເດີ ອີກ 2 ປີ ເຮົາຕິດຕໍ່ກັນໂທລະສັບໄດ້ຢູ່ດອກ. ໂດຍ ໂດຍ ໂດຍ. ເອົາ າຢູ່ດີມີແຮງເດີ ຝາກຄວາມຫາລູກຫາເມຍ. ໂອ້ຍ ສາທຸ. ເອົາ ທຸກຄົນ ກ່ອນອື່ນເຮົາກໍຊິໄດ້ກັບກ່ອນນະ. ເອົ້າ ໂອ້ ໄດ້ປາຄໍ່ໃຫຍ່ເລີຍ ໄດ້ປາຄໍ່ໃຫຍ່. ຄວາມຊິບອກຄູບາຫຼາຍຈັບແມ່ແດ່ມັນ ໂດຍ ລືມວ່າແມ່ນຄູບາຫຼາຍ ຄູບາຫຼາຍຈັບແມ່ແດ່ວ່າຊັ້ນ. ອຸ້ຍ ແຕ່ແມ່ນຊາກ ອຶບ ຢ້ານ ນີ້ ໃສ່ຕົວນີ້. ໂອ້ຍ ເບິ່ງຜັກຂະແຍງນຳນີ້ກໍມີ ເບິ່ງດູນີ້ນະ. ແມ່ນ ມີຫຼາຍເດ້ແມ່ ຜັກຂະແຍງນີ້ ຊິໄດ້ ແມ່ນໝົດເລີຍນີ້ທຸກຄົນ. ນີ້ລືມເອົາແລ້ວລະ. ໂອ້ ປາຄໍ່ ປາຊ່ອນທຸກຄົນ. ເຮົາຈັບ ເຮົາຈັບຈັ່ງໃດມັນຊິວ່າ ມັນດີ້ນດັກເລີຍຈັ່ງ ປາຊ່ອນນະວ່າ ພາສາໄທເພິ່ນວ່າປາຊ່ອນ. ເອົາ ໂອ້ ປາໃຫຍ່ເດ້ນີ້ນະ ປາຄໍ່ທຸກຄົນ ປາຄໍ່ໃຫຍ່ ຕົ້ມສົມ ຄັກນະ. ອັນນີ້ເດ້ ນີ້ໆໆ ໂອ້ ໃຫຍ່ເລີຍທຸກຄົນ ນີ້ໆ ທຸກຄົນ. ປາດໂທ້ ໂດຍ ປາເມືອຊະບໍ? ໂດຍ ເພື່ອຊິຮອດ 90 ປາຍຫຼັກເດ້. 98 ນອນກ່ອນ ມື້ອື່ນແລ້ວກໍຈະກັບ 98 ມື້ອື່ນຕອນເຊົ້າຫັ້ນໄດ້ເມືອວັດ ແລະຊິໄປໃຫ້ເຂົາເຈົ້າຫັ້ນຂຸດຫວາຍໃຫ້ແມ່ເລີຍ ແລະລູກຊິພາທາງອະນຸສິດໃຫ້ແມ່ ນັ້ນແຫຼະ ກໍເລີຍວ່າຢ້ານ ໂດຍ ອະນຸສິດ ມີແຕ່ວ່າໃຫ້ອັນ ໂຕໃດສາຂາຢູ່ໃກ້ແລະສົ່ງມາໃຫ້ແດ່ເດີ. ມີແຕ່ໂຄລຸ ອັນນັ້ນກໍໄດ້ ໜອງບົວທອງ ໃຊ້ສາຂາໜອງບົວທອງ ສາຂາໜອງບົວທອງ. ໂດຍ ມີແຕ່ວ່າສົ່ງມາທາງໂທລະສັບ ຢ່າເມືອແລ້ວລືມ ຈື່ດີກວ່າຈົດ ເພິ່ນວ່າຈື່ບໍ່ໝົດ ແມ່ນ ຈົດໄວ້ດີກວ່າ ຈື່ບໍ່ໝົດ ຈົດໄວ້ ຈົດໄວ້ດີກວ່າເນາະ. ໂດຍ ແມ່ນແຫຼະ ຈື່ດີກວ່າຈົດ ຈື່ບໍ່ໝົດ ຈົດໄວ້ດີກວ່າ. ຫຼາຍຢູ່ບ້ານແມ່. ໂດຍ ເອົາ ກັບກ່ອນເດີແມ່ເດີ ກັບກ່ອນເດີຄູບາເດີ ກັບກ່ອນເດີເອື້ອຍເດີ. ໂດຍ ໂດຍ ເອົາ ກັບກ່ອນ ບາດນີ້ກັບກ່ອນເດີ. ໂດຍ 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 ຄ່ອຍໄປຄ່ອຍມາ. ເອົາ ທຸກຄົນ ບາດນີ້ເຮົາກໍຊິໄດ້ກັບກ່ອນນະ. ໂດຍ ເອົາ ບາຍບາຍ ບາຍບາຍ ບາຍບາຍ.